ະບາຍດີ. ມື້ນີ້ຂ້າພະເຈົ້າຈະມາເຮັດຄລິບວິດີໂອວິຊາແສງສະຫວ່າງຂອງນັກສຶກສາຄູຄະນິດສາດປີ 4 ລຸ້ນທີ 19 ໃນຫົວຂໍ້ແຮງດັນອາກາດ. ນຳພາໂດຍອາຈານ ປາວີ ສຸວັນນະວົງ. ນຳສະເໜີໂດຍ ນາງ ວັນເພັງ ບຸນຈັນວື. ກ່ອນທີ່ເຮົາຈະໄປເຮັດການທົດລອງນັ້ນ, ເຮົາຈະໄປຮູ້ຄວາມໝາຍຂອງຄວາມດັນອາກາດວ່າແມ່ນຫຍັງກ່ອນ. ຄວາມດັນອາກາດຄືອານຸພາບຂອງອາກາດທີ່ເຄື່ອນທີ່ໄປມາຢ່າງອິດສະຫຼະ ແລະ ຕະຫຼອດເວລາທຸກທີ່ທຸກທາງ, ໂດຍຈະເຄື່ອນທີ່ໄປຕຳກັນເອງ ຫຼື ໄປຕຳກັບວັດຖຸ, ສິ່ງຂອງຕ່າງໆທີ່ຢູ່ອ້ອມຮອບ, ເຮັດໃຫ້ເກີດມີແຮງດັນຢູ່ຕະຫຼອດເວລາ. ເຊັ່ນ, ຖ້າເຮົາເປົ່າປຸງເປົາ, ອາກາດທີ່ເຂົ້າໄປຂ້າງໃນປຸງເປົາ ຈະດັນປຸງເປົາໃຫ້ຄ່ອຍໆໃຫຍ່ຂຶ້ນມາ, ແຕ່ຂະນະດຽວກັນນັ້ນ, ອາກາດທີ່ຢູ່ຂ້າງນອກກໍອອກແຮງດັນປຸງເປົາຢູ່ທຸກທີ່ທຸກທາງເຊັ່ນກັນ. ແລ້ວການທົດລອງຂອງເຮົາກໍແມ່ນວ່າ ຈະເຮັດແນວໃດຈຶ່ງສາມາດເປົ່າປຸງເປົາໃນຕຸກນ້ຳໄດ້? ເຊິ່ງອຸປະກອນຂອງເຮົາຈະມີປຸງເປົາ ແລະ ກະຕຸກນ້ຳ, ມີພຽງສອງຢ່າງເທົ່ານັ້ນ. ກ່ອນອື່ນແມ່ນເຮົາຈະເອົາປຸງເປົາແຍ່ເຂົ້າໄປໃນຕຸກນ້ຳ ແລ້ວເຮົາຈະເປົ່າວ່າມັນຈະເປົ່າໄດ້ປຸງເປົານັ້ນບໍ່, ແຕ່ວ່າເຮົາກໍບໍ່ສາມາດທີ່ວ່າຈະເປົ່າໄດ້. ເຊິ່ງວ່າເຮົາຈະເອົາມີດມາເຈາະຮູໄວ້ຂ້າງລຸ່ມຂອງຕຸກນ້ຳ ແລ້ວເຮົາຈຶ່ງໄປເປົ່າປຸງເປົາວ່າເຮົາເປົ່າໄດ້ຫຼືບໍ່. ເຮົາຈະສັງເກດເຫັນວ່າເຮົາຈະສາມາດເປົ່າໄດ້. ເຮົາມາສະຫຼຸບຜົນການທົດລອງ. ການທີ່ເຮົາບໍ່ສາມາດເປົ່າປຸງເປົາໃນຕຸກນ້ຳໄດ້ ກໍເພາະວ່າໃນຕຸກນ້ຳເຕັມໄປດ້ວຍອາກາດ, ບໍ່ສາມາດອອກໄປທາງໃດໄດ້. ແຕ່ຖ້າເຮົາເຈາະຮູຢູ່ໃນກົ້ນຕຸກນ້ຳ, ອາກາດທີ່ຢູ່ໃນຕຸກນ້ຳກໍສາມາດອອກມາທາງຮູທີ່ເຮົາເຈາະໄວ້ນັ້ນ. ສະນັ້ນເຮົາຈຶ່ງສາມາດເປົ່າປຸງເປົາໃນຕຸກນ້ຳໄດ້. ຜົນການທົດລອງກໍໝົດພຽງເທົ່ານີ້. ຂໍຂອບໃຈ.